ນາງມົດນ້ອຍມາເກັບປາຢູ່ນ້ຳຄານເດີ ນ້ຳຄານແຫ້ງ ນ້ຳຄານແຫ້ງແທ້ແຫ້ງວ່າ ມາເດີ ຜູ້ໃດຊິມາຊ້ອນມາຊອກປານະ ມື້ນີ້ໜ້າຈະໄດ້ຫຼາຍຢູ່ ນ້ຳຄານແຫ້ງ ຕອນສວຍຕອນແລງລະມັນຈະຂຶ້ນເນາະ ຕອນເຊົ້າມັນແຫ້ງ. ດູ ຈົນເປັນປ່າດອນຊາຍໝົດເລີຍ ຄວາມວ່າແຫ້ງ ປົກກະຕິນ້ຳຈະເຕັມຢູ່ນີ້. ທາງຟາກເບື້ອງນັ້ນຈະເປັນຟາກບ້ານຫ້ວຍເຢັນເນາະ ແຕ່ກ່ອນເຂົາເຈົ້າຈະຂ້າມເຮືອເນາະ ເວລານ້ຳຂຶ້ນລາວຈະຂ້າມເຮືອ ບາດນີ້ນ້ຳແຫ້ງນ້ຳລົງລະເຂົາເຈົ້າຍ່າງ ຍ່າງໄປກະໄດ້. ມົດນ້ອຍເຢັນບໍ່? ທາງເທິງກະພວງແຫ ແຊມອງ ທາງລຸ່ມລະກະຊ້ອນ ຜູ້ນ້ອຍເກັບຫອຍ ພໍໄດ້ຢູ່. ມາເດີ ມື້ນີ້ກິນເກາະຫອຍເດີ ນຳນາງມົດນ້ອຍເດີ. ໄປຮອດເຮືອນລະຊິຄົວເມນູຫອຍໃຫ້ເບິ່ງເດີ. ຕອນເທິງຈະແມ່ນເສັ້ນທາງຂົວລົດໄຟເນາະ. ທຳມະຊາດກະງາມຫຼາຍຢູ່ນ້ຳຄານເນາະ ບ້ານສວນຫຼວງ ເມືອງຊຽງເງິນ. ຍັງມີໝອກຢູ່ພູເຂົານະ.